ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງນ້ອງສາກະຫາກະອາບນ້ຳແລ້ວເນາະ, ກິນນ້ຳຕົ້ມແລ້ວ ແລ້ວກະໄປອາບນ້ຳ ແລ້ວກະມານັ່ງພັກຜ່ອນເນາະ. ທາງອ້າຍທົງເພິ່ນກະເມືອເນາະ, ເພິ່ນເມືອເອົາເຄື່ອງ ເພາະວ່າເຄື່ອງຫໍ້ ມີແມ່ FC ເພິ່ນຝາກເຄື່ອງເດັກນ້ອຍມາໃຫ້ເນາະ, ເຄື່ອງຮອດແລ້ວ ທາງອ້າຍທົງເພິ່ນກະເລີຍເມືອເອົາເຄື່ອງເນາະ, ກະເລີຍເມືອເບິ່ງນ້ອງ ເລີຍວ່ານ້ອງເພິ່ນຢູ່ກິນຈັ່ງໃດເນາະ. ທາງນ້ອງສາກະໂທຫານ້ອງເພິ່ນທຸກມື້ເລີຍ, ທາງນ້ອງລິນເພິ່ນນັ້ນແຫຼະ ເພິ່ນຢູ່ສາມຄົນເນາະ. ທາງນ້ອງສາກະບໍ່ຮູ້ວ່າໃຜແດ່. ທາງນ້ອງສາກະໂທໄປທຸກມື້ ຖາມນ້ອງລິນວ່າກິນເຂົ້າກັບຫຍັງ. ບາງທີນ້ອງລິນເພິ່ນເຮັດຫຍັງບໍ່ເປັນ ເພິ່ນກະມີແຕ່ໂທມາຖາມທາງນ້ອງສາເນາະ ວ່າໃສ່ຫຍັງແດ່ ໃສ່ຫຍັງແດ່. ເພິ່ນເຮັດສູ່ນ້ອງເພິ່ນກິນເນາະ ນ້ອງລິນ. ມື້ເຊົ້ານີ້ທາງນ້ອງສາກະໂທໄປບອກໃຫ້ນ້ອງລິນອັດຄລິບສັ້ນມາໃຫ້ທາງນ້ອງສາເນາະ, ແລ້ວກະສະບັດດີແມ່ FC ນຳເນາະ, ສະບາຍດີແມ່ FC ນຳ. ທາງນ້ອງສາກະບອກນ້ອງເພິ່ນເນາະວ່າ ເວົ້າແນວນີ້ແນວນັ້ນ ແລ້ວເພິ່ນກະເລີຍສົ່ງມາໃຫ້ທາງນ້ອງສາ. ທາງນ້ອງສາກະເລີຍເອົາລົງໃຫ້ແມ່ FC ໄດ້ເບິ່ງເນາະ, ເພາະວ່າຢ້ານແມ່ FC ຄິດຮອດ ຄິດເຖິງບ້ານອ້າຍທົງເນາະ. ທາງນ້ອງສາກະຍັງບໍ່ຮູ້ວ່າທາງນ້ອງສາຊິເມືອມື້ໃດເນາະ, ເພາະວ່າຖ້າທາງນ້ອງສາແຂງແຮງກວ່ານີ້ກ່ອນ. ຕອນນີ້ທາງນ້ອງສາກະເອົາໄຟໃສ່ ແລ້ວກະຕົ້ມນ້ຳເອງເນາະ, ເພາະວ່າແມ່ທາງນ້ອງສາກະໄປຮ້ານເນາະ ໄປຊື້ຜັກຂະແຍງມາແກງໜໍ່ໄມ້ໃຫ້ນ້ອງສາເນາະ, ແກງໜໍ່ໄມ້ກະຊະເນາະ, ເພາະວ່າແມ່ທາງນ້ອງສາໄປຫາ ພໍ່ທາງນ້ອງສາກະໄປຫາປາເນາະ. ຕອນນີ້ທາງນ້ອງສາຢູ່ກັບນ້ອງພູຜາສອງຄົນເນາະ, ນ້ອງພູຜາເພິ່ນກະນອນຫຼັບເນາະ. ທາງນ້ອງສາກະເອົານົມທາງນ້ອງສາໃຫ້ນ້ອງພູຜາກິນ, ເພິ່ນມີແຕ່ທ່ຽວອຶຕະຫຼອດເນາະ, ເພິ່ນອຶຕະຫຼອດເລີຍ. ແມ່ທາງນ້ອງສາກະເລີຍບໍ່ໄດ້ເອົາໃຫ້ກິນເນາະ, ກະເລີຍຊື້ນົມຝຸ່ນມາໃຫ້ເພິ່ນກິນເນາະ, ເພາະວ່າເອົາກິນນົມທາງນ້ອງສາໄດ້ສອງສາມມື້ ແລ້ວກະມີແຕ່ອຶ ອຶເບິດມື້ເບິດເວັນເນາະ. ທາງນ້ອງສາກະເລີຍບໍ່ຢາກເອົາກິນປານໃດ, ຢ້ານເປັນອັນຕະລາຍຕໍ່ເດັກນ້ອຍເນາະ, ເພາະວ່ານົມທາງນ້ອງສາກະບໍ່ຮູ້ວ່າເປັນຫຍັງເນາະ. ເອົານົມທາງນ້ອງສາໃຫ້ກິນ ພັດມີແຕ່ອຶກັບອຶ, ແຕ່ເອົານົມຝຸ່ນໃຫ້ກິນແຕ່ກະບໍ່ອຶເນາະ. ທາງອ້າຍທົງເພິ່ນກະເມືອເຊົ້ານີ້, ທາງນ້ອງສາກະຢູ່ຄົນດຽວເນາະ. ທາງນ້ອງສາກະແຂງແຮງແລ້ວຕອນນີ້ກະ, ເພາະວ່າອັນນີ້ ພົດທາງນ້ອງສາກະເລີ່ມຍຸບແລ້ວເດີ, ເລີ່ມບໍ່ເຫັນເລີຍເນາະ. ເພາະວ່າແມ່ທາງນ້ອງສາກະໄປມູເອົາດອກໄມ້ໃຫ້ນ້ອງສາເນາະ, ມູເອົາຮາກໄມ້ໃຫ້ທາງນ້ອງສາເນາະ ມາຕົ້ມກິນ ແບບຮາກໄມ້ຢູ່ເຢັນເນາະ, ເພາະວ່າຢູ່ເຢັນກິນຮ້ອນເນາະ, ແບບເຮົາອາບນ້ຳເຢັນແລ້ວເຮົາກະກິນນ້ຳຮ້ອນເນາະ, ກິນມື້ລະຫ້າເຕົ້າກາເນາະ, ບໍ່ແມ່ນໝໍ້ຄືມື້ນັ້ນເນາະ, ໝໍ້ເປັນເຕົ້າກາ ແຕ່ຄາວແຕ່ກີ້ເນາະ. ແມ່ເພິ່ນກະໄປມູເອົາເນາະ, ແບບໄປມູເອົາ ແບບເອົາໜ້ອຍດຽວເນາະ, ຂໍປັນນຳເພິ່ນເນາະ, ແບບເປັນເງິນກີບເຮົາກະ 150,000 ເນາະ, ໄປມູເອົານຳເພິ່ນ. ເພາະວ່າທາງນ້ອງສາຖ້າຢູ່ຮ້ອນກະ ອັນນີ້ທາງນ້ອງສາກະຊິເປັນຕຸ່ມໃຫຍ່ກວ່ານີ້ເນາະ, ຂຶ້ນເບິດເຕັມຫຼັງທາງນ້ອງສາ. ທາງນ້ອງສາກະເລີ່ມແຂງແຮງແລ້ວບັດນີ້, ເລີ່ມເຮັດຫຍັງກະໄດ້ເລີຍເນາະ, ແຕ່ກະຍັງເຈັບຢູ່, ເຈັບບາດທີ່ເພິ່ນຫຍິບນັ້ນແຫຼະເນາະ. ທາງນ້ອງສາຄອດທຳມະຊາດ, ທາງນ້ອງສາຄອດປະມານ 5 ໂມງເນາະ, 5 ໂມງ 40 ນາທີເນາະ. ຄອດລູກອອກມາ 5 ໂມງ 40 ໄປໂຮງໝໍປະມານ 4 ໂມງເນາະ, ຄອດລູກ 5 ໂມງ 40 ກະພໍດີນ້ອງພູຜາເພິ່ນອອກເລີຍເນາະ, ເພິ່ນນອນເລີຍເນາະ. ທາງນ້ອງສາກະຊົງນົມໃຫ້ກິນເນາະ, ຕົ້ມນ້ຳອຸ່ນເນາະ, ແລກໆເອົານ້ຳກາຫົວເສືອແບບນ້ຳດິບເນາະ ໃຫ້ເພິ່ນລອງເບິ່ງ, ແຕ່ກະອຶເນາະ, ແລ້ວກະເລີຍຕົ້ມນ້ຳໃຫ້ເພິ່ນກະໄຄແດ່, ແລ້ວກະມາເອົາກິນນົມນ້ອງສາມື້ວານນີ້ ອຶເບິດມື້. ທາງອ້າຍທົງເພິ່ນກະໄດ້ສັກອຶເບິດມື້ເນາະ ມື້ວານນີ້ເນາະ. ຕອນນີ້ທາງນ້ອງສາກະແຂງແຮງແລ້ວ, ໜ້າກະເລີ່ມໃສເລີຍເນາະ. ທາງນ້ອງສາກະເລີຍອັດຄລິບໃຫ້ແມ່ FC ເນາະ, ອັບເດດອາການທາງນ້ອງສາວ່າເປັນຈັ່ງໃດແດ່ເນາະ. ທາງອ້າຍທົງເພິ່ນກະບໍ່ໄດ້ເອົາຂາຕັ້ງກ້ອງເມືອເນາະ, ທາງນ້ອງສາວ່າໃຫ້ນ້ອງລິນເພິ່ນຈັບໃຫ້ ເພາະວ່າທາງນ້ອງສາກະຢາກຖ່າຍຄລິບເນາະ, ກະເລີຍເອົາຂາຕັ້ງກ້ອງໄວ້. ທາງອ້າຍທົງເພິ່ນກະຍັງຊິລົງມາຢູ່ດອກ, ມາເບິ່ງທາງນ້ອງສານີ້ແຫຼະເນາະ, ເຮັດວຽກເຮັດຫຍັງຊ່ອຍແມ່ທາງນ້ອງສາເນາະ. ແມ່ທາງນ້ອງສາກະເອົານ້ອງພູຜາຊ່ອຍເນາະ, ເພາະທາງນ້ອງສາກະໄປຫາປາເນາະ, ແບບປາທີ່ທາງນ້ອງສາກິນໄດ້ນັ້ນແຫຼະ. ອັນນີ້ເປັນໜໍ່ໄມ້ກະຊະ, ທາງນ້ອງສາກະກິນໄດ້ເນາະ. ຖ້າໜໍ່ໄມ້ອັນອື່ນກະກິນບໍ່ໄດ້, ແຕ່ທາງນ້ອງສາກະກິນບໍ່ຫຼາຍເນາະ. ທາງນ້ອງສາກະຫາກະມາເປີດຄລິບເນາະ, ຫຼັງຈາກຄອດລູກມາແລ້ວກະມາເປີດຄລິບເນາະ. ທາງນ້ອງສາຄອດມື້ວັນທີ 10 ເນາະ ມື້ນີ້ກະມື້ວັນທີ 16 ເດ້ເນາະ ທາງນ້ອງສາກະແຂງແຮງແລ້ວ 6 ມື້ແລ້ວເນາະ ແຕ່ກະບໍ່ຮູ້ເນາະວ່າຊິໄດ້ອອກກຳມື້ໃດເນາະ ເພາະວ່າທາງນ້ອງສາຢູ່ກຳອັນນັ້ນເນາະ ກຳຮ້ອນແບບປະມານຫ້າຄືນບໍ ທາງນ້ອງສາຢູ່ກຳຮ້ອນສີ່ຄືນເນາະ ແລ້ວກະຫົກມື້ແລງແຫຼະ ທາງນ້ອງສາຢູ່ ຊື້ຮາກໄມ້ມາມື້ວານນີ້ເນາະ ແມ່ທາງນ້ອງສາໄປມູເອົາໃຫ້ ມູຮາກໄມ້ເນາະ ແມ່ເພິ່ນກໍໄປຊື້ເຄື່ອງມາແກງໜໍ່ໄມ້ໃຫ້ທາງນ້ອງສາເນາະ ທາງນ້ອງສາກະຄະລຳຫຼາຍຢ່າງ ກິນໄກ່ດຳໄດ້ເນາະ ໄກ່ແບບໄກ່ບ້ານໆ ໄກ່ດຳ. ນ້ອງພູຜາເພິ່ນກໍນອນຫຼັບປຸ້ຍເລີຍ ເພິ່ນກໍບໍ່ຄ່ອຍໄຫ້ປານໃດເນາະ ເພິ່ນກິນນົມແລ້ວເພິ່ນກໍຫຼັບເລີຍເນາະ ເພິ່ນມີແຕ່ໄຫ້ຍາມເພິ່ນອຶ ເພິ່ນຖ່າຍເບົາເນາະ ເພິ່ນກໍໄຫ້ເນາະ. ຮະ? ໝາກຫຸ່ງຢູ່ນອກອັນນີ້ ຕັ້ງທາງຈະໃຫ້ຫຍັງກິນ ຊິຕຳໝາກຫຸ່ງ ປ້າໂທ້ ຄືຊິຕຳມາອ້າງເອື້ອຍແທ້ນະ ເອື້ອຍກິນຕຳໝາກຫຸ່ງບໍ່ໄດ້ຊ້ຳ ໃນເດ້ນະ ໃນຖັງນ້ຳນະ ເຫັນບໍ່? ເຫັນນະ ຊິເອົາໄປຕຳໝາກຫຸ່ງກັບປີ້ງປານະ. ປ້າໂທ້ ເຮົາຊິເອົາໄປເຊື່ອງເຂົາເລີຍ ຊິເອົາໄປເຊື່ອງອີກ. ໂອ້ໂທ້ ທາງນ້ອງສາກະດີໃຈແຮງເນາະ ທີ່ນ້ອງລິນເພິ່ນເຮັດທີ່ຕາມນ້ອງສາບອກເນາະ ທາງນ້ອງສາບອກວ່າໃຫ້ຖ່າຍຄລິບສັ້ນໃຫ້ແດ່ເດີ ເວົ້າໃນຄລິບແດ່ເດີ ເພິ່ນກະເຮັດເນາະ ຄ່ອຍບອກຄ່ອຍສອນເພິ່ນໄປເລື້ອຍໆເນາະ ທາງນ້ອງສາກະ. ວັນນີ້ກໍຊິມາປີ້ງປາເນາະ ປີ້ງປາອອກໄປອີກ. ໃສ່ອັນນີ້ເນາະ. ປີ້ງປາໄວ້ກິນກັບແກງໜໍ່ໄມ້ເດີ. ອັນນີ້ກະກວນ ເອົາຕາມໃໝ່ກັນ. ປີ້ງປາໄວ້ກິນຕອນແລງ ປີ້ງປາສອງໂຕ. ປີ້ງປາສີດຳ ເອົາໄມ້ກາດນີ້ ຢ້ານມັນຫັກ ກໍເລີຍເອົາໄມ້ກາດໄວ້. ແຫມຂາກໍເລີຍກິນອອກມາທາງນີ້ເນາະ. ຮ້ອນແຮງ. ຕົກອອກເລີຍ. ກໍຊິຫັກອອກ ມັນຕົກ ກາດໄວ້ບໍ່ຢູ່. ພໍສັກແທງໜ້າ ບໍ່ປາສັກແທງໜ້າ. ຕົ້ມນ້ຳຊະນີ້ເນາະ. ອັນນີ້ກໍຊິເປັນມັດແບບນີ້. ນີ້ໃສ່ຖ້ວຍໄວ້ໃຫ້ມັນອຸ່ນຈັກໜ້ອຍ. ອັນນີ້ເຮົາກໍປົງອອກຢູ່ເຕົາ ກິນຫາເຕົາກາເນາະ. ຄ່ອຍໆຍ່າງໄປ. ຫອມຍ່າງປາ ຫຼືວ່າປີ້ງປາເນາະ. ແກງໜໍ່ໄມ້ກະສະ ກິນກັບປີ້ງປາແຊບໆ. ມັນກະຊິເຂ່ຍໄຂ່. ຕຳມາເດີ ປາສຸກ ຕຳຕອງ ຊິຕຳຕອງກິນ. ພາກັນເອົາໝາກຕອງມາ ມາແຕ່ໃສອົບ ຫຼືວ່າຄັນໄດເຮືອນກູ. ຈານມານີ້ກ່ອນ. ຕອນນີ້ກໍເລີ່ມຄ່ຳແລ້ວ ປະມານ 5 ໂມງ. ປີ້ງປາໄວ້ເລີຍ ຄ່ຳມາແລ້ວມັນໜາວ. ຄ່ຳມາກິນເຂົ້າແລ້ວກໍນອນບັດນີ້. ຝົນກໍເລີ່ມຍຸບລົງແລ້ວ. ອາບນ້ຳເຢັນເນາະ ກິນຮ້ອນຢູ່ເຢັນ. ມື້ນະຝົນເຕັມເລີຍ ອາບນ້ຳຮ້ອນຄັນຢູ່ໆ. ມື້ນີ້ຝົນລົງແລ້ວ. ເຮົາປີ້ງໄຂ່ຄ່ອຍໆໄປເນາະ. ໜໍ່ໄມ້ອັນບັກໃຫຍ່ຕິ ຂອງພວກ. ໃຜເປັນຄົນເຮັດ? ຮະ? ໃຜເປັນລາວ? ໃຜເຮັດລະ? ບໍ່ ໄຂ່ກະພໍດີຄ່ອຍໆເນາະ ພໍດີເລີຍ. ດຽວຊິໄປລ້າງຖ້ວຍກ່ອນ. ເຮົາເອົາປາລົງລຸ່ມເນາະ ໄຂ່ມັນກໍເລີ່ມມອນແລ້ວ. ເຮົາກໍຊິມາປີ້ງປາ ມັນເລີ່ມຫັກເນາະ ເຮົາກໍເລີຍເອົາໄມ້ກາດຢູ່ນີ້ເນາະ ມັນຢາກຫັກແລ້ວ. ດຽວຈັກໜ້ອຍກໍສຸກແລ້ວ ປີ້ງປານີ້. ຕອນນີ້ທາງແມ່ເພິ່ນກຳລັງແກງໜໍ່ໄມ້ເນາະ ປຸງເຄື່ອງປຸງແລ້ວເບິດແລ້ວ ມີແຕ່ຖ້າໃຫ້ໝໍ້ຝົນ ແລ້ວກໍເອົາຜັກຂະແຍງລົງ ແລ້ວກໍແລ້ວເນາະ. ໂອ້ຍ ຕ້ອງແບບນັ້ນເດ ເຕືອນຕື່ນຕົວ. ໂອ້. ທາງແມ່ເພິ່ນແກງໜໍ່ໄມ້ເນາະ ໝໍ້ກໍເລີ່ມຂົ້ນແລ້ວພຸ້ນ ໜໍ່ໄມ້ກໍສະເນາະ ມີແຕ່ອ່ອນໆເລີຍເນາະ ຫອມແຮງເນາະ ແກງກິນແລງເນາະ ແກງຫຼາຍໆເລີຍ ຄອບຄົວຫຼາຍເນາະ ແບບເຮືອນຕິດໆ ຕິດໆກັນເນາະ ເປັນຄອບຄົວ. ປ້າ ໜໍ່ໄມ້ມີແຕ່ຍອດອ່ອນໆເລີຍນີ້ ແກງແຊບໆກິນເນາະ ທາງນ້ອງສາກິນແກງໜໍ່ໄມ້ກະສະໄດ້ເນາະ ນີ້ເລີຍ ແມ່ທາງເພິ່ນໄປຫາເນາະ. ປ້າ ໝໍ້ກໍໂຄດແຮງເນາະ ໂອ້ ປຸງຮຽບຮ້ອຍ ແກງໜໍ່ໄມ້ຮ້ອນໆ ແຊບໆເລີຍ. ເອົາຜັກຂະແຍງໃສ່ເນາະ ໝໍ້ໂຄດແຮງແລ້ວ ເອົາຜັກຂະແຍງໃສ່ ປ້າໂທ້ ແຊບເນາະ ຊີມເບິ່ງກ່ອນ. ແກງໜໍ່ໄມ້ຮ້ອນໆເລີຍ ໃສ່ຜັກຂະແຍງ. ຊິປົງເນາະ ບາດນີ້ກໍ ປີ້ງປາກໍສຸກແລ້ວເນາະ ທາງນ້ອງສາກໍຊິເອົາອອກ ບາດນີ້ມັນກໍເລີ່ມສຸກແລ້ວ ປີ້ງປາ ສຸກຄັກເນາະ ປີ້ງປາກະ. ຕອນນີ້ກໍປົງອອກຈາກເຕົາຮຽບຮ້ອຍເນາະ ໂອ້ ຕາແຊບແຮງເນາະ. ເຮົາກໍປົງອອກຈາກເຕົາແລ້ວ ແລ້ວແກງໜໍ່ໄມ້ກະສະເນາະ ໃສ່ແຕ່ຜັກຂະແຍງ ບໍ່ໄດ້ໃສ່ຜັກຢ່າງອື່ນເນາະ. ໂອ້ ແກງເຄິ່ງໝໍ້ເລີຍ ສອງສາມ ຜູ້ ນ້ອງພູຜາເພິ່ນ ພົດຂຶ້ນເນາະ ພົດຂຶ້ນໃນນ້ຳຜາກ ນອນຄັກແທ້ອັນນີ້. ເຮີ້ຍ ນອນໃສ່ແບບນີ້ເລີຍເນາະ. ເອົາ ບາດນີ້ກະ ທາງແມ່ເພິ່ນເອົານ້ອງພູຜາອາບນ້ຳເນາະ ມັນກະເລີ່ມຄ່ຳແລ້ວ ກະເລີຍເອົາເພິ່ນອາບເນາະ. ທາງນ້ອງສາກະປີ້ງປາສຸກແລ້ວ ແກງໜໍ່ໄມ້ກະສຸກແລ້ວ ຄ່ຳພຸ້ນແຫຼະ ຈຶ່ງຊິໄດ້ກິນເຂົ້າເນາະ. ເອົາ ມື້ນີ້ທາງນ້ອງສາກະຊິໄດ້ຈົບຄລິບພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາທາງນ້ອງສາ ເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.